ສະບາຍດີ ທັອບອິນລາວ. ປະເທດລາວມີແຫຼ່ງທ່ອງທ່ຽວທາງທຳມະຊາດຫຼາຍແຫ່ງ, ໂດຍສະເພາະແມ່ນບັນດານ້ຳຕົກຕາດຕ່າງໆ ທີ່ທຳມະຊາດໄດ້ສ້າງຂຶ້ນ ເພື່ອໃຫ້ເຮົາໄດ້ທ່ຽວຊົມ, ສຳຜັດກັບຄວາມສວຍງາມ, ເປັນສະຖານທີ່ພັກຜ່ອນ ເໝາະແກ່ການທ່ອງທ່ຽວໃນລະດູຮ້ອນ. ມື້ນີ້ເຮົາຈະພາມາຮູ້ຈັກກັບບັນດານ້ຳຕົກຕາດທີ່ມີຄວາມງົດງາມຫຼາຍທີ່ສຸດໃນລາວ. ຖ້າບໍ່ຢາກພາດຄລິບໃໝ່, ຢ່າລືມກົດຕິດຕາມ ແລະ ກົດກະດິ່ງນຳເດີ້. 15 ນ້ຳຕົກຕາດເລາະ ຕັ້ງຢູ່ບ້ານແສນວັງ ເມືອງ ແລະ ແຂວງສາລະວັນ, ຫ່າງຈາກເທດສະບານແຂວງສາລະວັນປະມານ 28 ກິໂລແມັດ. ເປັນນ້ຳຕົກຕາດທີ່ມີຄວາມງົດງາມ ແລະ ມີຊື່ສຽງຂອງແຂວງສາລະວັນ, ຕັ້ງຢູ່ໃນສາຍນ້ຳເຊເຊັດ, ມີຄວາມສູງປະມານ 10 ແມັດ. 14 ນ້ຳຕົກຕາດແສບ ບ້ານແອ່ນສະຫວັນ ເມືອງຊຽງເງິນ ແຂວງຫຼວງພະບາງ, ຫ່າງຈາກຕົວເມືອງຫຼວງພະບາງປະມານ 16 ກິໂລແມັດ. ເປັນແຫຼ່ງທ່ອງທ່ຽວທາງທຳມະຊາດທີ່ມີທັດສະນີຍະພາບສວຍສົດງົດງາມ, ເປັນຕາດທີ່ມີພະລານຫີນເປັນຊັ້ນໆ. ບໍລິເວນຕາດກໍມີປ່າໄມ້ສີຂຽວປົກຄຸມ ແລະ ມີສາຍນ້ຳລອດຕາມຫວ່າງຕົ້ນໄມ້ອັນສະຫຼັບຊັບຊ້ອນ, ເບິ່ງແລ້ວມີສະເໜ່ດຶງດູດທີ່ສຸດ. 13 ນ້ຳຕົກຕາດນ້ຳກັດ ຕັ້ງຢູ່ບ້ານແຟນ ເມືອງໄຊ ແຂວງອຸດົມໄຊ, ຫ່າງຈາກເທດສະບານແຂວງອຸດົມໄຊປະມານ 24 ກິໂລແມັດ. ຕັ້ງຢູ່ໃນເຂດປ່າສະຫງວນນ້ຳກັດທີ່ເຕັມໄປດ້ວຍຄວາມອຸດົມສົມບູນຂອງທຳມະຊາດ, ເປັນສິ່ງດຶງດູດຈິດໃຈໃຫ້ແກ່ນັກທ່ອງທ່ຽວ. ເປັນຕາດທີ່ມີຄວາມສູງປະມານ 20 ແມັດ ແລະ ກວ້າງ 20 ຫາ 50 ແມັດ. ປັດຈຸບັນມີນັກທຸລະກິດເຂົ້າໄປພັດທະນາສ້າງຣີສອດ, ໝູ່ບ້ານຊົນເຜົ່າກຶມມຸ, ການທ່ອງທ່ຽວແບບອະນຸລັກ ແລະ ມີສ່ວນຮ່ວມຂອງປະຊາຊົນ, ພ້ອມທັງມີຫຼາຍກິດຈະກຳທີ່ສ້າງຄວາມມ່ວນຊື່ນໃຫ້ກັບນັກທ່ອງທ່ຽວ. 12 ນ້ຳຕົກຕາດຜາສ້ວມ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ເປັນນ້ຳຕົກທີ່ມີລັກສະນະເປັນຜາຫີນສູງປະມານ 5 ຫາ 7 ແມັດ. ເປັນຕາດທີ່ມີຮູບຮ່າງຄ້າຍຄືກັບປະຕູສ້ວມ, ເຊິ່ງໝາຍເຖິງຫ້ອງຫໍຂອງຄູ່ບ່າວສາວ. ບໍລິເວນໃກ້ກັນກໍມີອຸທິຍານຂອງໝູ່ບ້ານຊົນເຜົ່າຕ່າງໆ ທີ່ມີໃນເຂດພາກໃຕ້ ມາຮວບຮວມໃຫ້ນັກທ່ອງທ່ຽວໄດ້ທ່ຽວຊົມນຳອີກ. 11 ນ້ຳຕົກຕາດໂກນ ບ້ານເມືອງເກົ້າ ເມືອງຊ່ອນ ແຂວງຫົວພັນ. ເປັນນ້ຳຕົກທີ່ມີຄວາມງົດງາມບໍ່ແພ້ທີ່ອື່ນ, ເພາະມີສາຍນ້ຳສີຂຽວມໍລະກົດໄຫຼຜ່ານໜ້າຜາຫີນປູນ. ບໍລິເວນຕາດກໍມີອາກາດສົດຊື່ນ ແລະ ເຕັມໄປດ້ວຍທຳມະຊາດອັນສວຍສົດງົດງາມ. 10 ນ້ຳຕົກຕາດຟານ ບ້ານຫຼັກ 38 ເມືອງປາກຊ່ອງ ແຂວງຈຳປາສັກ. ຫ່າງຈາກເທດສະບານເມືອງປາກຊ່ອງປະມານ 12 ກິໂລແມັດ. ເປັນນ້ຳຕົກທີ່ເກີດຈາກສາຍນ້ຳສອງສາຍຕົກໃສ່ກັນ. ຕາດຟານເປັນຕາດເຫວເລິກທີ່ມີຄວາມສູງປະມານ 120 ແມັດ. ບໍລິເວນອ້ອມຮອບກໍເຕັມໄປດ້ວຍທຳມະຊາດ ແລະ ສວນກາເຟຂອງປະຊາຊົນ. ນ້ຳຕົກແຫ່ງນີ້ຍັງມີບໍລິການຂີ່ສະລິງ ເພື່ອໃຫ້ນັກທ່ອງທ່ຽວໄດ້ສຳຜັດກັບຄວາມສວຍງາມຂອງນ້ຳຕົກຢ່າງໃກ້ຊິດ. 9 ນ້ຳຕົກຕາດເຍືອງ ບ້ານຫຼັກ 40 ເມືອງປາກຊ່ອງ ແຂວງຈຳປາສັກ. ຫ່າງຈາກຕົວເມືອງປາກຊ່ອງປະມານ 10 ກິໂລແມັດ. ເປັນນ້ຳຕົກອີກແຫ່ງໜຶ່ງທີ່ມີຊື່ສຽງຂອງພາກໃຕ້. ເປັນນ້ຳຕົກທີ່ມີຄວາມງົດງາມໂດດເດັ່ນດ້ານທຳມະຊາດ. ມີສາຍນ້ຳໄຫຼລົງມາຈາກໜ້າຜາອັນສູງຊັນ 42 ແມັດ. ເປັນອີກໜຶ່ງຈຸດໝາຍປາຍທາງຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. 8 ນ້ຳຕົກຕາດຕາແລ ບ້ານຕາແລ ເມືອງຮຸນ ແຂວງອຸດົມໄຊ. ຫ່າງຈາກເທດສະບານເມືອງຮຸນປະມານ 40 ກິໂລແມັດ. ຈຸດເດັ່ນຂອງນ້ຳຕົກຕາດແຫ່ງນີ້ແມ່ນເປັນນ້ຳຕົກທີ່ມີຄວາມສວຍງາມ ເຊິ່ງອ້ອມຮອບໄປດ້ວຍຄວາມອຸດົມສົມບູນຂອງທຳມະຊາດ, ຊີວະນານາພັນຕ່າງໆ. ນ້ຳຕົກຕາດແຫ່ງນີ້ມີທັງໝົດເຈັດຊັ້ນ ແລະ ມີຄວາມຍາວປະມານ 600 ແມັດ. 7 ນ້ຳຕົກຕາດຄອນພະເພັງ ເມືອງໂຂງ ແຂວງຈຳປາສັກ. ຫ່າງຈາກຕົວເມືອງປາກເຊປະມານ 170 ກິໂລແມັດ. ເປັນນ້ຳຕົກຂະໜາດໃຫຍ່ກາງແມ່ນ້ຳຂອງ, ມີຄວາມສູງປະມານ 21 ແມັດ, ຈົນຖືກຂະໜານນາມວ່າໄຂ່ມຸກແຫ່ງແມ່ນ້ຳຂອງ. ເປັນນ້ຳຕົກທີ່ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. 6 ນ້ຳຕົກຕາດຊາຍ ບ້ານຫາດໄຄ້ ເມືອງທ່າພະບາດ ແຂວງບໍລິຄຳໄຊ. ຫ່າງຈາກເທດສະບານເມືອງທ່າພະບາດປະມານ 19 ກິໂລແມັດ. ຕັ້ງຢູ່ໃນເຂດປ່າສະຫງວນແຫ່ງຊາດພູເຂົາຄວາຍ. ຈຸດພິເສດຂອງນ້ຳຕົກຕາດແຫ່ງນີ້ແມ່ນມີຄວາມສວຍງາມທີ່ແຕກຕ່າງຈາກບ່ອນອື່ນ, ເພາະມີລັກສະນະເປັນນ້ຳຕົກຂັ້ນໄດເຈັດຊັ້ນ. ບໍລິເວນຕາດກໍອ້ອມຮອບໄປດ້ວຍທຳມະຊາດ, ເໝາະແກ່ການລົງຫຼິ້ນນ້ຳ, ກິນເຂົ້າປ່າ, ສຳຜັດກັບກິ່ນອາຍຂອງທຳມະຊາດຢ່າງແທ້ຈິງ. 5 ນ້ຳຕົກຕາດຄາ ບ້ານຄັງຂະນຽນ ເມືອງໜອງແຮດ ແຂວງຊຽງຂວາງ. ຫ່າງຈາກເທດສະບານເມືອງໜອງແຮດປະມານ 20 ກວ່າກິໂລແມັດ ແລະ ຫ່າງຈາກເທດສະບານແຂວງຊຽງຂວາງປະມານ 100 ກິໂລແມັດ. ເປັນນ້ຳຕົກອີກແຫ່ງໜຶ່ງທີ່ຢາກໃຫ້ທຸກຄົນໄດ້ໄປສຳຜັດກັບຄວາມສວຍງາມ. ພາຍໃນຕາດປະກອບດ້ວຍນ້ຳຕົກຫຼາຍຊັ້ນທີ່ມີນ້ຳໄຫຼຕະຫຼອດປີ, ມີຄວາມສູງປະມານ 140 ແມັດ ແລະ ກວ້າງ 50 ແມັດ. ສີ່, ນ້ຳຕົກຕາດຜາຫວ່າງ ບ້ານປາວເໜືອ ເມືອງຊຳໃຕ້ ແຂວງຫົວພັນ ເປັນນ້ຳຕົກແຫ່ງໃໝ່ທີ່ຫາກໍຖືກຄົ້ນພົບ, ມີລັກສະນະເປັນຕາດຫີນເກັດລິ້ນທີ່ມີນ້ຳໄຫຼຕາມໜ້າຜາຫີນປູນ ຍາວປະມານ 700 ແມັດ. ບໍລິເວນຕາດກໍອ້ອມຮອບໄປດ້ວຍທຳມະຊາດທີ່ອຸດົມສົມບູນ, ມີປ່າໄມ້ໃຫຍ່, ພູຜາຂຽວອຸ້ມທຸ່ມຕະຫຼອດປີ. ສາມ, ນ້ຳຕົກຕາດແຊປ່ອງໄລ ບ້ານຕະມໍຢອດ ເມືອງສະໜາມໄຊ ແຂວງອັດຕະປື ຫ່າງຈາກເທດສະບານແຂວງອັດຕະປືປະມານ 60 ກິໂລແມັດ, ຕັ້ງຢູ່ໃນເຂດປ່າສະຫງວນແຫ່ງຊາດເຊປຽນ, ເປັນນ້ຳຕົກທີ່ມີຄວາມຍິ່ງໃຫຍ່ອະລັງການ ເພາະມີຄວາມກວ້າງເຖິງ 120 ແມັດ ແລະ ສູງເຖິງ 23 ແມັດ. ປັດຈຸບັນກຳລັງກາຍເປັນນ້ຳຕົກທີ່ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວ. ສອງ, ນ້ຳຕົກຕາດກວາງຊີ ເປັນນ້ຳຕົກຕາດຍອດນິຍົມອີກແຫ່ງໜຶ່ງຂອງລາວກໍວ່າໄດ້, ຕັ້ງຢູ່ບ້ານທ່າແປ້ນ ເມືອງ ແລະ ແຂວງຫຼວງພະບາງ, ຫ່າງຈາກຕົວເມືອງຫຼວງພະບາງປະມານ 32 ກິໂລແມັດ, ເປັນນ້ຳຕົກຕາດຫີນປູນທີ່ມີນ້ຳສີຂຽວມໍລະກົດ ແບ່ງອອກເປັນເຈັດຊັ້ນ, ສູງປະມານ 80 ແມັດ, ເຊິ່ງມີນັກທ່ອງທ່ຽວທັງຊາວລາວ ແລະ ຊາວຕ່າງຊາດເຂົ້າໄປຢ້ຽມຊົມນ້ຳຕົກຕາດແຫ່ງນີ້ເປັນຈຳນວນຫຼວງຫຼາຍ. ໜຶ່ງ, ນ້ຳຕົກຕາດຂະມຶດ ຕັ້ງຢູ່ໃນເຂດປ່າສະຫງວນແຫ່ງຊາດດົງຫົວສາວ ບ້ານໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກ, ຫ່າງຈາກເທດສະບານເມືອງປາກຊ່ອງປະມານ 11 ກິໂລແມັດ, ເປັນນ້ຳຕົກຂະໜາດໃຫຍ່ທີ່ມີຄວາມສວຍງາມທີ່ສຸດໃນລາວ, ຕັ້ງຢູ່ກາງປ່າເລິກ, ເໝາະກັບນັກທ່ອງທ່ຽວທີ່ມັກຄວາມທ້າທາຍ ແລະ ປະຈົນໄພ.